ເອີ້ນວ່າຫຼັກຂອງຄົນລວຍຈຶ່ງລວຍ, ຫຼັກຂອງຄົນທຸກກໍທຸກຫັ້ນນະ. ກຽດສິ່ງໃດໄດ້ສິ່ງນັ້ນ, ຊັງຄົນທຸກ ພວກເຈົ້າກໍທຸກ. ພວກເຈົ້າທຸກມາຫຍັງ? ຈະບໍ່ມີຄົນເຮັດວຽກ, ເຈົ້າລວຍລ້າໆ ຜົນສຸດທ້າຍແຮງງານເຈົ້າ ເຈົ້າງົມເອົາຜູ້ດຽວ, ບໍ່ມີຜູ້ໃດມາຊ່ວຍເຈົ້າ, ເຈົ້າກໍທຸກຫັ້ນນະ. ຄັນເຈົ້າມີຄວາມປຶກສາເນາະ, ມີຄວາມລົມ ເຈົ້າກໍປຶກສາດີໆ, ບໍ່ໝາຍວ່າຄວາມລັງກຽດຄົນຈົນ ຫຼື ລັງກຽດຄົນທຸກ ຫຼື ເຈົ້າບໍ່ມີຫົນທາງ ຄືການທຳມາຫາກິນຫັ້ນນະ. ອັນນັ້ນ ຄົນເຮົາມີຊ່ວງວ່າງ, ກໍຂ້ອຍເຈີຫຼາຍຄົນ ບາງເທື່ອກໍອາຍຸເຄິ່ງຄົນ 30 ຈົນຮອດ 40 50 ກໍຍັງມີ ຈຶ່ງຟື້ນໂຕຄືນ. ມັນມີໝົດການຜິດພາດນະ. ບໍ່ມີດອກ ກົກໄມ້ນະ ມັນຊິຊື້ໃຫ້ເຈົ້າຫາເງິນລວຍຕະຫຼອດຊີວິດຫັ້ນນະ. ເຈົ້າກໍຕ້ອງມີຊ່ວງເຈົ້າຜິດພາດ, ບໍ່ແມ່ນບ່ວງເຈົ້າກໍອາດຈະແມ່ນບ່ວງຊ່ວງລູກ, ຊ່ວງເມຍເກົ່າເມຍໃໝ່ ແມ່ນຫຍັງ ອັນນັ້ນ ເຈົ້າຕ້ອງຄິດ. ເຂົາຈະຮ້ອງເພງມີຕົວຈິງແຫຼະ, ຄືເຮົາວ່າສັ່ງຄົນຊື້ເຄື່ອງຊື້ຂອງນັບແຕ່ນ້ອຍມານະ, ຄັນວ່າເຮັດຫຍັງ ເຂົາວ່າຄົນຊື້ເຄື່ອງຈັ່ງຊັ້ນຈັ່ງນີ້ ພວກຊາຍຕົກໃສ່ຕົວເອງ, ເຂົາວ່າຄິດສິ່ງໃດໄດ້ສິ່ງນັ້ນ. ອັນນັ້ນເຮົາກໍບໍ່ຮຽນ, ແຕ່ເປັນຫຍັງ ເຂົາກໍຈະຄືວ່າເຂົາຫຸ້ມຊື້ເຄື່ອງ. ອັນນັ້ນຄວາມຈິງເຮົາກໍສັ່ງທຸກທີ, ເຮົາກໍເວົ້າຕໍ່ໝູ່ຕໍ່ຄູ່ວ່າແນວອື່ນເຮົາບໍ່ສັ່ງ, ເຮົາໄປສັ່ງແບບວ່າເຂົາຊື້ເຄື່ອງຊື້ຂອງ, ແຕ່ເຮົາກໍບໍ່ຍອມຮຽນ, ຖາມບ້ານເມຍ ຖາມບ້ານເກີດ, ບໍ່ມີວ່າຕ້ອງການຢາກໄປຮຽນ, ບໍ່ຕ້ອງການລອງຜູ້ນັ້ນລອງຜູ້ນີ້, ແຕ່ສຸດທ້າຍຕົກວ່າເຂົາມາລອງຕົວເອງ, ເອົາເປັນໜູທົດລອງ ແມ່ນຫຍັງ. ກໍຄົນເຮົາຄັນລວຍກໍສ້າງຄົນທຸກນີ້ ພວກເຈົ້າທຸກ ແລ້ວກໍບໍ່ເປັນປະໝາດ. ກໍຫຼາຍບໍລິສັດກໍຍັງຝ່າມືເປັນຫຼັງມື, ສຸດທ້າຍລູກນ້ອງມີກວ່າຫົວໜ້າກໍຍັງມີ. ເວລາພວກເຈົ້າກະເທີນ ເວລາພວກເຈົ້າບໍ່ມີລູກນ້ອງຫຼາຍເທື່ອ, ມີບາງເທື່ອມີຂອງຄົນອື່ນ ແຕ່ຂອງຕົວເອງຍັງບໍ່ທັນມີລູກນ້ອງຮັບໃຊ້, ພວກເຈົ້າຍັງບໍ່ຮູ້. ອັນນັ້ນ ເມື່ອລູກນ້ອງຫຼາຍຄົນ ຮອດສີ່ຫ້າຄົນ ເຈົ້າໄປບີບເຂົາ ເຂົາບີບເຈົ້າຄືນ, ຕອນນັ້ນເຈົ້າລະງ່າງບາດດຽວ. ອັນນັ້ນ